ບາຍ ຮາຍ. ເຈົ້າອາຍຸຈັກປີ? Phần 1. Từ vựng. ອາຍຸ ອາຍຸ tuổi. ເກີດ ເກີດ sinh. ປີ ປີ năm. ຈັກ ຈັກ mấy. ເທົ່າໃດ ເທົ່າໃດ bao nhiêu. ແລ້ວ ແລ້ວ rồi. ແກ່ ແກ່ già. ໜຸ່ມ ໜຸ່ມ trẻ. ນ້ອຍ ນ້ອຍ ຫຼາຍ ຫຼາຍ nhiều. ຫາກໍ ຫາກໍ vừa mới. ວັນ ວັນ ngày. ວັນເກີດ ວັນເກີດ ngày sinh nhật. ເດືອນ ເດືອນ tháng. Phần 2. Hội thoại. ເຈົ້າອາຍຸຈັກປີ? ເຈົ້າອາຍຸຈັກປີ? Bạn bao nhiêu tuổi? ຂ້ອຍອາຍຸ 25 ປີ. ຂ້ອຍອາຍຸ 25 ປີ. Tôi 25 tuổi. ນ້ອງເກີດປີໃດ? ນ້ອງເກີດປີໃດ? Em sinh năm mấy? ນ້ອງເກີດປີ 92. ນ້ອງເກີດປີ 92. Em sinh năm 92. ລູກເອື້ອຍໄດ້ຈັກປີແລ້ວ? ລູກເອື້ອຍໄດ້ຈັກປີແລ້ວ? Con chị được mấy tuổi rồi? ລູກເອື້ອຍຫາກໍໄດ້ 2 ປີ. ລູກເອື້ອຍຫາກໍໄດ້ 2 ປີ. Con chị mới được 2 tuổi. ວັນເດືອນປີເກີດເຈົ້າແມ່ນຫຍັງ? ວັນເດືອນປີເກີດເຈົ້າແມ່ນຫຍັງ? Ngày tháng năm sinh bạn là gì? ວັນທີ 7 ເດືອນ 4 ປີ 89. ວັນທີ 7 ເດືອນ 4 ປີ 89. Ngày mùng 7 tháng 4 năm 89. ເຈົ້າຮູ້ວັນເກີດລາວແມ່ນວັນທີເທົ່າໃດບໍ່? ເຈົ້າຮູ້ວັນເກີດລາວແມ່ນວັນທີເທົ່າໃດບໍ່? Bạn có biết sinh nhật của anh ấy là ngày bao nhiêu? ວັນເກີດລາວແມ່ນວັນທີ 5 ກຸມພາ. ວັນເກີດລາວແມ່ນວັນທີ 5 ກຸມພາ. Sinh nhật anh ấy là ngày mùng 5 tháng 2. Con số trong tiếng Lào. 0 0, 1 1, 2 2, 3 3, 4 4, 5 5, 6 6, 7 7, 8 8, 9 9, 10 10, 11 11, 12 12, 13 13, 14 14, 15 15, 16 16 17 17 18 18 19 19 20 20 30 30 40 40 50 50 60 60 70 70 80 80 90 90 100 100. Phần 3, ngữ pháp 1, chắc, mấy, ເທົ່າໃດ, bao nhiêu. Từ chắc vừa nghĩa là mấy và vừa nghĩa là bao nhiêu. Vì từ ເທົ່າໃດ mặc dù nghĩa là bao nhiêu, nhưng nó chỉ đứng ở cuối câu, nên khi nói từ bao nhiêu không phải đứng ở cuối câu thì phải thay vì từ chắc. Ví dụ, ເຈົ້າອາຍຸຈັກປີ? ເຈົ້າອາຍຸຈັກປີ? Bạn bao nhiêu tuổi? Chứ không nói là ເຈົ້າອາຍຸເທົ່າໃດປີ? ເຈົ້າອາຍຸເທົ່າໃດປີ? Bạn bao nhiêu tuổi? Cấu trúc chắc, chủ ngữ cộng với danh từ hoặc là động từ cộng với chắc cộng với lượng từ. Ví dụ, ເຈົ້າອາຍຸຈັກປີ? Bạn bao nhiêu tuổi? ພວກອ້າຍມາຈັກຄົນ? Các anh đến mấy người? ເຈົ້າມີລົດຈັກຄັນ? Bạn có bao nhiêu cái ô tô? ອັນນີ້ຈັກພັນ? Cái này mấy nghìn? ລູກຄ້າຈະເອົາເທົ່າໃດ? Quý khách sẽ lấy bao nhiêu? ທັງໝົດແມ່ນເທົ່າໃດ? Tất cả là bao nhiêu? ເບີໂທລະສັບຂອງເຈົ້າແມ່ນເທົ່າໃດ? Số điện thoại của bạn là bao nhiêu? ອັນນີ້ລາຄາເທົ່າໃດ? Cái này giá bao nhiêu? Cấu trúc chỉ số lượng, danh từ cộng số lượng cộng lượng từ hoặc cái gì bao nhiêu cái. Ví dụ, phở ສອງຖ້ວຍ, phở ສອງຖ້ວຍ, hai bát phở. ລົດສີ່ຄັນ, ລົດສີ່ຄັນ, bốn cái xe. ປຶ້ມຫ້າຫົວ, ປຶ້ມຫ້າຫົວ, năm quyển sách. ລູກສາມຄົນ, ລູກສາມຄົນ, ba người con. Nhưng đối với chỉ số 1 sẽ dùng lượng từ trước số 1, như là danh từ cộng lượng từ cộng với 1. Chúng ta sẽ vào ví dụ. ເຮືອນຫຼັງໜຶ່ງ, ເຮືອນຫຼັງໜຶ່ງ, một ngôi nhà. ຄົນຜູ້ໜຶ່ງ, ຄົນຜູ້ໜຶ່ງ, một con người. ປາໂລໜຶ່ງ, ປາໂລໜຶ່ງ, một cân cá. ໄກ່ໂຕໜຶ່ງ, ໄກ່ໂຕໜຶ່ງ, một con gà. Phần 4, câu thông dụng. 1, ນ້ອງອາຍຸຈັກປີແລ້ວ? Em bao nhiêu tuổi rồi? 2, ລາວອາຍຸຍັງນ້ອຍຢູ່. Em ấy còn ít tuổi. 3, ອ້າຍເຖົ້າຫຼາຍແລ້ວ. Anh già lắm rồi. 4, ເອື້ອຍເກີດປີໃດ? Chị sinh năm mấy? 5, ນ້ອງມີແຟນແລ້ວບໍ່? Em có người yêu chưa? 6, ຈັບປາສອງມື. Bắt cá hai tay. 7, ເປັນແຟນກັບອ້າຍເນາະ. Làm người yêu anh hả? Tám, ພວກເຮົາເປັນໝູ່ກັນຊື່ໆ. Chúng ta là bạn nhau thôi. Chín, ອ້າຍເອື້ອຍມີລູກຈັກຄົນ? Anh chị có mấy con? 10, ເວົ້າຄືນອີກເທື່ອໜຶ່ງ. Nói lại một lần nữa. 11, ເຈົ້າເກີດຢູ່ໃສ? Bạn sinh ra ở đâu? 12, ຂ້ອຍເປັນຄົນລາວເກີດຢູ່ຫວຽດນາມ. Tôi là người Lào sinh ra ở Việt Nam. 13, ອ້າຍມີລົດສີ່ຄັນ. Anh có bốn cái ô tô. 14, ອ້າຍຍັງບໍ່ມີເມຍ. Anh chưa có vợ. 15, ນ້ອງຍັງໂສດຢູ່. Em còn độc thân. 16, ຂໍເຝີສອງຖ້ວຍ. Cho xin hai bát phở. 17, ເຈົ້າເອົາປາຈັກໂລ? Bạn lấy mấy cân cá? 18, ອ້າຍເຄີຍຮັກຜູ້ສາວລາວຄົນໜຶ່ງ. Anh từng yêu một cô gái Lào. ນ້ອງອາຍຸຈັກປີແລ້ວ? ລາວອາຍຸຍັງນ້ອຍຢູ່. ອ້າຍເຖົ້າຫຼາຍແລ້ວ. ເອື້ອຍເກີດປີໃດ? ນ້ອງມີແຟນແລ້ວບໍ່? ຈັບປາສອງມື. ເປັນແຟນກັບອ້າຍເນາະ. ພວກເຮົາເປັນໝູ່ກັນຊື່ໆ. ອ້າຍເອື້ອຍມີລູກຈັກຄົນ? ເວົ້າຄືນອີກເທື່ອໜຶ່ງ. ເຈົ້າເກີດຢູ່ໃສ? ຂ້ອຍເປັນຄົນລາວເກີດຢູ່ຫວຽດນາມ. ອ້າຍມີລົດສີ່ຄັນ. ອ້າຍຍັງບໍ່ມີເມຍ. ນ້ອງຍັງໂສດຢູ່. ຂໍເຝີສອງຖ້ວຍ. ເຈົ້າເອົາປາຈັກໂລ? ອ້າຍເຄີຍຮັກຜູ້ສາວລາວຄົນໜຶ່ງ. ຂອບໃຈ.